ອຸປະກອນຫ້ອງນ້ຳນ້ອງໄກ່ທອງກໍມາລຽບຮ້ອຍເນາະພີ່ນ້ອງ ດິນບລັອກ ຊາຍ ຫີນ ແລ້ວກໍທໍ່ ແລ້ວກໍໂຖສ້ວມເນາະ ແລ້ວກໍປູນແດງ ປູນຂຽວເນາະພີ່ນ້ອງ. ແລະ ອັນນີ້ກໍຊິເປັນສັງກະສີທີ່ຍັງບໍ່ພໍແຜ່ນໜຶ່ງເນາະພີ່ນ້ອງ ກໍໄດ້ສັ່ງມາແລ້ວເນາະ ຄວາມຍາວ 4 ແມັດເນາະພີ່ນ້ອງ. ມີແຕ່ວ່າທາງຊ່າງເພິ່ນວ່າງຈາກເຮືອນຕົວນັ້ນ ກໍຊິໃຫ້ເພິ່ນມາໃສ່ໃຫ້ເນາະພີ່ນ້ອງ. ແລ້ວກໍສ່ວນສີນີ້ຍັງຊິດຳເນີນການຢູ່ເນາະພີ່ນ້ອງ ກໍຄືຂອບນີ້ຊິໃສ່ເປັນສີຂາວ ແລ້ວກໍຂອບວົງກົບກໍຊິໃສ່ເປັນສີຂາວ ແລ້ວກໍໜ້າຕ່າງກໍອາດຈະໃສ່ເປັນສີໜຶ່ງເນາະ ແລ້ວກໍລູກໂຕະລູກຕິ່ງ ບັນດົງບັນໄດກໍຍັງຊິດຳເນີນການຢູ່ເດີພີ່ນ້ອງ. ປູນຂຽວເຈັດສອບ ປູນແດງຫ້າສອບເນາະພີ່ນ້ອງ. ແລະ ບ່ອນນີ້ກໍຊິເປັນບ່ອນເຮັດຫ້ອງນ້ຳເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢືນຢູ່ທີ່ບ້ານນ້ອງໄກ່ທົງໄກ່ທອງເນາະ ກໍຄືຊິໄດ້ມາພູດຄຸຍກ່ຽວກັບການສ້າງຫ້ອງນົງຫ້ອງນ້ຳເນາະພີ່ນ້ອງເນາະ. ເຊິ່ງອຸປະກອນຫ້ອງນ້ຳກໍໄດ້ມາແລ້ວເນາະພີ່ນ້ອງເນາະ ບໍ່ວ່າຊິເປັນຫີນ ຊາຍ ດິນບລັອກ ປູນຂຽວ ປູນແດງເນາະ. ແລ້ວກໍມື້ນີ້ເນາະພີ່ນ້ອງ ເພິ່ນກໍຊິໄດ້ມາສົ່ງເພີ່ມອີກຕອນແລງໆເນາະ ແລ້ວກໍພວກສັງກະສີບ່າວພອນກໍໄດ້ສັ່ງໄປແລ້ວເນາະພີ່ນ້ອງເນາະ. ກະທີ່ເຮັດຫ້ອງນ້ຳກໍຄືທີ່ບ່ອນນັ້ນແຫຼະເນາະພີ່ນ້ອງ ມື້ວັນກ່ອນທາງຊ່າງເພິ່ນກໍມາວັດແທກແລ້ວເນາະ. ເຊິ່ງຊ່າງຜູ້ທີ່ເຮັດຫ້ອງນ້ຳກໍເປັນຊ່າງຜູ້ທີ່ເຮັດອັນນ່າຫ້ອງນ້ຳນ້ອງລິນດາ ກັນຍາແຫຼະເນາະພີ່ນ້ອງ ກໍຖືວ່າໂອເຄເລີຍເນາະ. ເຊິ່ງລາຄາຊ່າງກໍ 6 ລ້ານກີບເນາະພີ່ນ້ອງ. ເຊິ່ງບ່າວພອນກໍດີໃຈຫຼາຍໆເດ້ພີ່ນ້ອງເອີຍ ດີໃຈນຳຄອບຄົວນ້ອງໄກ່ທອງເນາະ. ທີແລກເພິ່ນກໍຂໍຢູ່ດິນ ເຂົາເຈົ້າກໍຄ່ອນຂ້າງຈະບໍ່ປານໃດແດ່ເນາະ. ມາບັດນີ້ກໍ ປາໂທ້ ເຫັນເພິ່ນພັງຫຼັກຮົ້ວແລ້ວພີ່ນ້ອງເອີຍ. ເຊິ່ງບັນຍາກາດມື້ນີ້ກໍຖືວ່າ ໂອ້ ເນາະພີ່ນ້ອງ ກໍຖືວ່າບໍ່ໜາວປານໃດ ມີແດດອອກເນາະ. ປີນີ້ເປັນປີອີ່ຫຍັງທີ່ແບບວ່າບໍ່ໜາວແຮງເນາະພີ່ນ້ອງ. ປີກາຍນີ້ໜາວໆ ຊ່ຳນີ້ກຳລັງດີເລີຍ ໜາວສອງສາມມື້ແລ້ວກໍມາຮ້ອນເນາະ. ແຕ່ວ່າເລື່ອງສີນີ້ຍັງຊິດຳເນີນການຢູ່ເດີພີ່ນ້ອງເນາະ. ຖ້າພວກນີ້ແຫຼະ ລູກຕິ່ງ ແລ້ວກໍເບິ່ງລົງບັນໄດ ຂອບປະຕົງປະຕູເນາະ. ໂອເຄນະພີ່ນ້ອງ ດຽວເຂົ້າໄປພູດຄຸຍກັບເພິ່ນກ່ອນ. ສະບາຍດີແມ່ນ້ອມ. ໂດຍ ສະບາຍດີ. ບໍ່ໄດ້ພໍ້ກັນຫຼາຍມື້ເຕີບເນາະ. ໂດຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ເມນູຫຍັງກິນ? ບໍ່ມີສັງ ຂ້ອຍຕົ້ມກິນຜັກ. ອໍ ຜັກກໍໃຫຍ່ເບິດແລ້ວເນາະ. ໂດຍ. ເປັນຈັ່ງໃດມື້ວານນີ້ ທາງບ່າວນ້ອຍອັນນ່າ ມາແປງນ້ຳສ້າງໃຫ້ບໍ່? ໂດຍ. ແປງໄດ້ຄັກແລ້ວບໍ່ບັດນີ້? ແປງໄດ້ແລ້ວ. ສູບນ້ຳອອກແຮງບໍ່? ໂດຍ ໂດຍ. ໂອ້ ກໍຄືແບບນີ້ເນາະພີ່ນ້ອງ ເລື່ອງການແປງນ້ຳສ້າງບາດານຫັ້ນນະ ກໍຄືທີແລກນະ ບ່າວຫຼ້ານະໂທຫາເຂົາເຈົ້າ ໂທຫາພວກທີ່ແປງນ້ຳສ້າງບາດານຫັ້ນນະ ວ່າຊິແປງໃຫ້ທາງນ້ອງລິນດາ ກັນຍາ. ແລ້ວທີນີ້ແຫຼະ ບ່າວຫຼ້າພັດໄປທຸລະ ຫຼືວ່າເພິ່ນໄປວຽກຂອງເພິ່ນຫັ້ນແຫຼະເນາະ. ແລ້ວທີນີ້ແຫຼະ ພັດບ່າວນ້ອຍພັດເປັນຄົນດຳເນີນການເດ້ ເພາະວ່າເພິ່ນຊິໃຊ້ໄດ້. ໂດຍ. ບາດນີ້ຄົນທີ່ແປງນ້ຳສ້າງບາດານນະ ພັດມາແລ້ວພັດບ່າວນ້ອຍວ່າຂ້ອຍຊິໃຊ້ໄດ້ແລ້ວ ແລ້ວກໍເລີຍທາງບ່າວຫຼ້າໃຫ້ໂທໃຫ້ເຂົາມາແປງພີ້. ໂດຍ. ນະພີ່ນ້ອງ ແລ້ວທີນີ້ແຫຼະ ທາງບ່າວຫຼ້າພັດວ່າ ທາງເພິ່ນພັດວ່າຊິແປງໃຫ້ຜູ້ນັ້ນແຫຼະ ພໍດີວ່າກະເທີນເຂົາເຈົ້າມາຫັ້ນນະ. ໂດຍ. ກໍເລີຍວ່າສັ່ງມາແປງໃຫ້ທາງນີ້ ແລ້ວບ່າວນ້ອຍລາວກໍຈົກເງິນສ່ວນຕົວລາວອອກ. ໂດຍ. ເຊິ່ງບ່າວພອນກໍຊິໄດ້ເອົາເງິນອັນທາງນີ້ແຫຼະ ເງິນທີ່ກ່ຽວກັບບ້ານເຈົ້ານີ້ແຫຼະ ກໍຊິແທນບ່າວນ້ອຍ. ກໍ ໂດຍ ສະຫຼຸບແລ້ວກໍຂ້ອຍເປັນຄົນແປງນ້ຳສ້າງໃຫ້ເຈົ້ານະ. ໂດຍ ໂດຍ. ເພາະວ່າເຂົາມາແປງຢູ່ເຮືອນນ້ອງລິນດາເດ້. ໂດຍ ແລ້ວທີນີ້ແຫຼະ ໂດຍ ບ່າວນ້ອຍຊິໃຊ້ໄດ້ມື້ນີ້. ໂດຍ. ກໍເລີຍວ່າຢ້ານເຂົາເຈົ້າເສຍເວລາ ກໍເລີຍບ່າວຫຼ້າພັດສັ່ງມາທາງພີ້ ພັດຜູ້ໃຈດີໃຫ້ແປງ ພັດວ່າຢາກໃຫ້ແປງໃຫ້ທາງລິນດາ ກັນຍານະ. ໂດຍ ໂດຍ. ກໍເລີຍກະເທີນ ແລ້ວກໍເລີຍ ຂ້ອຍກໍຊິຈົກເອົາເງິນທາງຜູ້ໃຫຍ່ໃຈດີທີ່ເຮັດຫ້ອງນ້ຳແຫຼະ ໃຫ້ທາງບ່າວນ້ອຍຄືນນະພີ່ນ້ອງ. ໂດຍ. ເພິ່ນມາແປງຈັກໂມງມື້ວານນີ້? ບໍ່ໄດ້ຮອດຊົ່ວໂມງຊ້ຳນະ. ປະມານ 30 ນາທີເນາະ. ໂດຍ. ປ່ຽນທໍ່ໃໝ່ເບິດບໍ່? ບໍ່ ບໍ່ໄດ້ປ່ຽນ ເຂົາຊື້ໃໝ່ ທໍ່ບໍ່ເຖິງ. ອໍ ແຕ່ວ່າຊື້ທໍ່ໃໝ່. ເປັນໃດພັງຫຼັກຮົ້ວ ຫຼັກຮົ້ວພໍບໍ່? ຍັງນີ້ເດ້ ຍັງບໍ່ຈົບອັນນັ້ນແຫຼະ. ນີ້ຍັງຊາມ ຍັງບໍ່ຈົບ. ແລ້ວຊິໃຊ້ຫຍັງເດ້ບັດນີ້ເນາະ? ພັງຫຼັກຮົ້ວແລ້ວ ຈັກແທ້. ກໍບໍ່ມີຫຍັງໃຊ້ແລ້ວບັດນີ້ ບາງທີກໍຊິຫາຕັດເອົາໄມ້ ແລ້ວກໍຕອກເນາະ. ໂດຍ. ຕອກຕະປຸງຕະປູໃສ່. ຂັ້ນກໍເປັນສ່ວນຕົວບໍ່ ຂັ້ນກໍດີ ເພາະວ່າເຮົາຊິໄດ້ຍ່າງອອກງ່າຍເນາະ. ໃນໃຈທາງແມ່ນ້ອມນີ້ຢາກຂັ້ນບໍ່ ກັ້ນບໍ່ຮົ້ວ? ຢ້ານແຫຼະຮົ້ວ ບໍ່ຂັ້ນບໍ່ໄດ້. ກັ້ນກໍປອດໄພເນາະ. ໂດຍ. ເຮັດທາງອອກສອງປ່ອງເດີແມ່ນ້ອມ. ເຮັດທາງໃດອີກ? ອັນນີ້ເປັນທາງອອກເຈົ້າເນາະ ທາງຫຼັກບ່ອນນີ້ ຫຼືວ່າບໍ່ຢາກອອກໄປບໍ່ຝັ່ງນີ້? ຢ້ານວ່າຢາກເຮັດ ຢາກຍ່າງລັດ ພໍດີລົມຄົນເຂົ້າຄົນອອກ ຫຼືວ່າຈັ່ງໃດ ກໍແລ້ວແຕ່ ຫຼືວ່າອັດເບິດກະອອກປ່ອງດຽວ. ໂດຍ. ເປັນຈັ່ງໃດລະນ້ອງໆ ໄກ່ທຸງໄກ່ທອງ ນ້ອງປຸ້ຍ ນ້ອງນາງ? ໄກ່ທອງກໍໄປໝົດເດ້ ໄປຫາອັນນັ້ນແຫຼະ ໄປຫາເດືອຍໄກ່ຂາຍ. ໝາກເດືອຍໄກ່? ໂດຍ. ເປັນໄປໄດ້ໝາກເດືອຍໄກ່? ນີ້ ເຂົ້າມາ ໃສ? ນີ້ຕູ້. ອັນນີ້? ໂດຍ ນີ້ແຫຼະ. ມີຫຍັງອັນນີ້ນະ? ເດືອຍໄກ່. ເບິ່ງ ຊິໃຫ້ FC ເບິ່ງກ່ອນ. ອັນນີ້ເດືອຍໄກ່ນີ້ ເຂົາເຮັດນີ້ ເຂົາເອົາແບບນີ້ນີ້ ເຂົາເອົາແຕ່ໂຕນີ້. ອັນນີ້? ໂດຍ. ເອົາໄປເຮັດຄືຫຍັງອັນນີ້? ຈັກແຫຼະ ລາວຊື້ໃນຕະຫຼາດ. ໝາກເດືອຍໄກ່ ເຂົາເຮັດຢາບໍ່? ເດືອຍໄກ່. ນີ້ເດ້ເນາະພີ່ນ້ອງ. ຈັກແຫຼະ ຈັກເຂົາເຮັດຢາ ຈັກເຂົາເຮັດແນວໃດ. ເບິ່ງກ້ອງໂຟກັສຢູ່ບໍ່ນີ້ ເດ້ໆ ເຫັນບໍ່? ຂ້ອຍກໍຍັງບໍ່ຮູ້. ຊ່ຳນີ້ບໍ່ແມ່ນ້ອມ? ນີ້ຊ່ຳນີ້ ບໍ່ແມ່ນຊ່ຳນີ້ ໂຕໃຫຍ່ຫັ້ນຊ່ຳນີ້. ຊ່ຳນີ້ກ້ອຍ. ຊ່ຳນີ້. ອັນນີ້ຄືໂຕນ້ອຍເນາະ. ໂດຍ ອັນນີ້ໂຕນ້ອຍ. ເຂົາໄປເຮັດຮາກຢາບໍ່? ຈັກແຫຼະ. ຈັກກະແມ່ນໂຕນີ້ແຫຼະ ລາວໄປເຮັດຮາກຢາ. ເຂົາຊື້ແບບໃດແມ່ນ້ອມ? ເຂົາຊື້ກໍຫຼົ່ນອອກແລ້ວນີ້ ເອົາແຕ່ນີ້ ແບບນີ້ແຫຼະ. ບິດເອົາແຕ່ເປັນຫົວນີ້. ໂດຍ. ອໍ ໂຕໃຫຍ່ຫາຊ່ຳນີ້ກ້ອຍມືເນາະ. ໂດຍ ໂດຍ. ເຂົາຊື້ເປັນໂລບໍ່ແມ່ນ້ອມ? ເຂົາຊື້ເປັນໂລ. ໂລເທົ່າໃດອັນນະ? ແພງຢູ່ບໍ່? ໂລລະ 10,000 ບໍ? ໂລ 10,000. ໂລ 13,000. ແຕ່ວ່າຫາງ່າຍຢູ່ບໍ່ ຫຼືວ່າຫາຍາກ? ມັນຢູ່ໃນໃສອັນພວກອັນນີ້ນະ? ມັນຢູ່ໃນກົກໄມ້ນີ້. ໂອ້ ຄ້າຍໆ ຫັ້ນມັນຢູ່ເທິງຫັ້ນ ບໍ່ຮອດ ຊິຂຶ້ນຫັ້ນຂຶ້ນບໍ່ໄດ້ ບໍ່ໄດ້ຊ້ຳ. ຄ້າຍໆ ອັນນີ້ນະ ຢູ່ໃນກາບໄມ້ນະພີ່ນ້ອງ ເປັນຫຍ່ອງໆ ຄ້າຍໆ ແບບຄືອັນຕົ້ນກ້ວຍປ່າຫັ້ນແຫຼະຢູ່. ໂດຍ. ໄດ້ຈັກໂລແລ້ວທີ່ໄປຫາມານະ? ອາພອນໄປຫາຫັ້ນໄດ້ເທົ່າໃດມັນໄດ້ ອາພອນໄປເລາະຫາ ມັນໄປຜູ້ດຽວ ມັນໄດ້ ບໍ່ໄດ້ຮອດໂລ. ໄດ້ຖ້ວຍໜຶ່ງ ຖ້ວຍບັກໃຫຍ່ຫັ້ນໄດ້. ຖືກໂພດເນາະ. ແຕ່ວ່າລົງໄປຕິດຫັ້ນ ອາພອນໄດ້ 130,000. 130,000. ໂດຍ. ຮະ ກໍໄດ້ຫຼາຍຕົວນະ. ແມ່ນບໍ່ ໂລ 13,000? ບໍ່ແມ່ນໂລລະ 40-50 ພຸ້ນບໍ່? ຂ້ອຍຍັງບໍ່ຮູ້ ຂ້ອຍບໍ່ໄດ້ຖາມ. ຂ້ອຍຢ້ານແພງກວ່ານີ້ ໂລ 13,000 ໂອ້ຍ ຫາຍາກ. ຫາຍາກໄດ໋ນີ້ເດ້. ຫາຍາກ ບໍ່ແມ່ນຫາງ່າຍເດ້. ນ້ອງພອນເອົາໄປຂາຍນະ ຖ້ວຍໃຫຍ່ປານໃດລະ? ຖ້ວຍຊ່ຳຖ້ວຍຂ້ອຍຕັກ ຖ້ວຍຕູ້ເຫຼືອງໆ. ຖ້ວຍຕັກກິນທຳມະດານີ້ບໍ່? ໂດຍ. ໄດ້ແສນກວ່າ. ໂດຍ. ໂອ້ຍ ສົງໄສແພງຊະ ຂ້ອຍຢ້ານໂລລະ 30-40 ພຸ້ນຈັກ. ມັນໄປຂາຍຜູ້ດຽວມັນ ເຂົາວ່າ ແມ່ເອີຍ ຂ້ອຍໄດ້ເງິນຫຼາຍ. ໂອ້ ຊ່ຳນີ້ກໍໄດ້ເງິນລະແມ່. ໂອ້. ມັນເວົ້າ ອາພອນເວົ້າຫັ້ນ ຊ່ຳນີ້ກໍໄດ້ເງິນ ຂ້ອຍຂາຍແຕ່ກີ້ຫັ້ນ ຂ້ອຍບໍ່ໄດ້ຊ່ຳນີ້. ໂອ້ ເພິ່ນກໍເລີຍມ່ວນ ແລ້ວກໍເລີຍໄປຫາອີກ. ໂດຍ. ໄປຂາຍຢູ່ໃສແມ່ນ້ອງ? ລູກຂ້ອຍກໍຈົນອອດ ໄປຂາຍໃຫ້ຄົນຈີນບໍ່ ຫຼືຄົນຫວຽດ? ບໍ່ນະ ນີ້ອີ່ຫງໍນີ້. ຄົນລາວນີ້? ໂດຍ. ສົງໄສເພິ່ນໄປຂາຍຕໍ່ກໍໂລລະແສນພຸ້ນແຫຼະ. ຈັກແຫຼະ ຂ້ອຍກໍຍັງບໍ່ຮູ້. ຈັກໂລເທົ່າໃດ ເພາະວ່າ ໂອ້ຍ ເຈົ້າບໍ່ຖ້າແມ່ ກໍຖ້າແມ່ກ່ອນ ແມ່ຊິຖາມ. ເອົ້າ ຄະແນວລູກຢາກໄດ້ເງິນ ບໍ່ໄດ້ຖ້າແຫຼະ ໄປຂາຍກ່ອນ. ບໍ່ແມ່ນບໍ່ ຢູ່ນຳຕົ້ນກ້ວຍປ່ານະ? ອັນນີ້ບໍ່ແມ່ນຢູ່ວ່າຊັ້ນບໍ່? ອັນນັ້ນບໍ່ກ່ຽວບໍ່? ບໍ່ແມ່ນ ອັນນີ້ບໍ່ແມ່ນ. ເຫັນວ່າຢູ່ໃນຮາກນະຫຍັງນະ? ອັນນີ້ຕົ້ນຫຍັງ? ຕົ້ນກ້ວຍປ່າ ບ້ານຂ້ອຍເອີ້ນ. ຕົ້ນກ້ວຍປ່າ ແມ່ນແຫຼະຈ້ະ. ບໍ່ແມ່ນຢູ່ໃນຮາກຕົ້ນກ້ວຍປ່າບໍ່ອັນນີ້ ຫຼືວ່າຢູ່ ລາວຊື້ນະນີ້ນະ? ບໍ່ນະ ອັນນີ້ມັນບໍ່ໄດ້ເປັນໄດ້ແບບນີ້ ເປັນໃບຫັ້ນ ແບບນີ້ແຫຼະມັນເປັນ. ຕົ້ນກ້ວຍປ່າແມ່ນ້ອມນີ້ເດ້ນີ້. ຕົ້ນກ້ວຍປ່າ ນີ້ເດ້ນີ້ ຢ້ານໂຕນ້ອຍ ນີ້ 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 ແມ່ນບໍ່? ຢ້ານເອົາໃນມັນ ຫຼືວ່າຕິ່ງຂອງຕົ້ນກ້ວຍປ່າບໍ່ຈັກ. ບໍ່ ຢ້ານລາວຊື້ ລາວໄປເຮັດຢາເນາະ. ເຮັດຢານັ້ນແຫຼະ ຄິດວ່າ ໄປເຮັດຢາ. ພໍ່ສົມພອນກໍໄປບໍ່? ໂດຍ ໄປ. ໄປແລ້ວ ໄປຫາ. ນ້ອງປຸ້ຍ ນ້ອງນາງເດ້? ນ້ອງອາປຸ້ຍ ອານາງກໍໄປຫາໝົດ. ໄປຫາເບິດ. ໂດຍ. ເພິ່ນວ່າທາງຊ່າງນີ້ ເພິ່ນວ່າມື້ອື່ນ ມື້ຮືນີ້ແຫຼະ ເພິ່ນຊິມາດຳເນີນການເຮັດຫ້ອງນ້ຳເດີ. ໂດຍ. ຊຶ່ງປ້າພອນກໍໄດ້ບອກເພິ່ນແລ້ວ ມື້ນີ້ນະ ຕອນແລງໆນີ້ ເພິ່ນວ່າຊິມາຖົງທໍ່ ທໍ່ ໂດຍ ຫົກ ໂດຍ ທ່ອນ ຝາປິດສອງ ແລ້ວກໍເສົາຫ້ອງນ້ຳສີ່ຕົ້ນ. ໂດຍ. ແລ້ວກໍມື້ອື່ນມື້ຮືກໍຊິເປັນສັງກະສີ ຊິໄດ້ຫ້ອງນ້ຳແລ້ວເດ້. ໂດຍ ໂດຍ. ໄດ້ຫ້ອງນ້ຳນີ້ກໍສະດວກແລ້ວເນາະແມ່ເນາະ. ໂດຍ ດີໃຈຫຼາຍໆ. ໝ່ອງນີ້ແຫຼະ ຢາກເຮັດຫ້ອງນ້ຳຫັ້ນ. ບ່ອນແທກກັນມື້ນັ້ນຫັ້ນແຫຼະ. ເຂົາວ່ານະຫັ້ນເດ້ ບ່ອນມັນຢູ່ເຫິງ ແລ້ວກະມັນຊິເນົ່ານ້ຳ. ມັນຢູ່ໃກ້ໆແດ່ ທາງພຸ້ນແດ່ ໃຫ້ມັນຢູ່ເນາະ. ເຮັດຢູ່ພຸ້ນແຫຼະ ຫ້ອງນ້ຳ. ໜ້າຫ້ອງນ້ຳຫັ້ນຢູ່ບ່ອນນີ້ ແຕ່ວ່າບ່ອນໂຖເກັບອຸດຈາລະເກັບຂີ້ກໍຢູ່ພຸ້ນແຫຼະ ໄກກັນຢູ່ ຫ່າງກັນຈັກແມັດ 6-7 ແມັດແຫຼະ ມັນກໍບໍ່ຊຶມປານນັ້ນດອກແມ່ນ້ອງ. ມັນຢູ່ເບື້ອງນັ້ນພຸ້ນ. ໂດຍ ໂດຍ ຢ້ານວ່າມັນເນົ່ານ້ຳຫັ້ນນະ. ບໍ່ ມັນຕໍ່ບໍ່ມີນ້ຳຫັ້ນ ນ້ຳບັດນີ້ ຂ້ອຍບັດນີ້ບໍ່ມີນ້ຳ ຢາກໃຊ້ນ້ຳ. ທໍ່ລະບາຍກໍໄປທາງພຸ້ນ ບໍ່ເນົ່າ ກໍໄຫຼລົງພຸ້ນເລີຍ. ວ່າຢ້ານວ່າມັນຫຼາຍຄົນວ່າເນົ່າ. ໂອ້ ມັນໃກ້ກັນ. ເຮົາອາບຢູ່ໃນຫ້ອງນ້ຳ ມາອາບນ້ຳແລ້ວກໍເຮັດທໍ່ລະບາຍໄປຍິງໄປພຸ້ນເດ້ ມັນກໍໄຫຼລົງພຸ້ນເລີຍ. ເພາະດິນເຈົ້າດີໆແຫຼະ ດິນຄ້ອຍລົງພຸ້ນສະບາຍ. ໂດຍ ໂດຍ. ເວລາເຮົາອາບນ້ຳກໍນ້ຳໄຫຼລົງພຸ້ນ. ໂດຍ. ສະບາຍແລ້ວບັດນີ້ເນາະແມ່ນ້ອມເນາະ. ໂດຍ. ດີໃຈນຳຫຼາຍໆເດີ. ໂດຍ ໂດຍ ໂດຍ. ສະບົງສະບາຍແລ້ວ ແຕ່ກ່ອນນີ້ ໂອ້ ລຳບາກເນາະ. ໂດຍ. ແຕ່ກ່ອນນີ້ຄືຄອບຄົວທາງແມ່ນ້ອມນີ້ ປ້າພອນນີ້ເຂົ້າມາຫາເທື່ອໜຶ່ງແລ້ວນະພີ່ນ້ອງ ເຂົ້າມາເບິ່ງ ເຂົ້າມາອັນນັ້ນນະ ແຕ່ກໍຍັງບໍ່ໄດ້ທັນໄດ້ອັນນະເນາະ. ໂດຍ. ເຫັນຄອບຄົວເພິ່ນເຫິງແລ້ວ ແຕ່ກ່ອນກໍເພິ່ນໄປຫາຕະຫຼອນຕະຫຼອນຂໍດິນກັບຊາວບ້ານຢູ່ເນາະ. ໂດຍ ໂດຍ. ທາງແມ່ນ້ອມເພິ່ນກໍໄດ້ ຢູ່ດິນຂອງເຂົາເຈົ້າກໍລຳບາກໃຈແດ່. ໂດຍ. ແລ້ວທີນີ້ມີດິນຂອງຕົວເອງ ໂອ້ ເນາະແມ່ນ້ອມ. ໂດຍ ໂດຍ. ສະບາຍໃຈຊ່ຳໄດ້ບໍ່ບັດນີ້? ສະບາຍໃຈ. ໄດ້ເຮືອນຫຼັງໃຫຍ່ພ້ອມ. ໂດຍ ໂດຍ. ຄົນກໍມາແວ່ດຸບໍ່ຊ່ວງນີ້? ດຸ. ລາວມາແວ່. ແຕ່ກ່ອນບໍ່ມີຄົນຢາກມາແວ່ເນາະແມ່ນ້ອມເນາະ. ໂດຍ. ແຕ່ກ່ອນຫັ້ນບໍ່ມີໃຜດອກຊິແວ່. ລາວເຫັນວ່າຂ້ອຍທຸກຍາກ ເຮືອນຂ້ອຍຊິຢູ່ບໍ່ມີ ເຂົ້າຊິກິນກໍຂ້ອຍບໍ່ມີ ນາກໍຂ້ອຍບໍ່ໄດ້ເຮັດ ຄົນໃນບ້ານມີແຕ່ເຈົ້າ ຢ່າຄຽດແຫຼະ ມີແຕ່ໄປຂໍເລາະຂໍເຂົ້າ ບໍ່ໄດ້ເຮັດ. ຢາກຊັງແຫຼະເນາະ. ເຂົາວ່າຢູ່ອົດເອົາ ສູ້ໆຕໍ່ໄປ ອົດ. ສ່ຳຖືກຫວຍເດ້ນີ້ນະ. ໂດຍ. ລວມມູນລະຄ່າແສນກວ່າບາດເລີຍພີ່ນ້ອງ ການທີ່ດິນແລ້ວກະເຮືອນນຳ. ດີໃຈນຳຫຼາຍໆ ແມ່ນ້ອມ. ຜັກກະໃຫຍ່ເບິດແລ້ວເນາະ. ໂດຍ. ຜັກກະໃຫຍ່ແລ້ວເດ້ ໂອ້ຍ ໃຫຍ່ແລ້ວ. ໝາກແຕງກໍເລີ່ມໃຫຍ່ແລ້ວ. ໝາກແຕງກໍເລີ່ມພຸ້ນ. ນີ້ປູກໝາກແຕງເດີ ເອົາໄປຫາຂາຍແລກເຂົ້າ. ຄືບໍ່ປູກເພີ່ມອີກແມ່ນ້ອມ ບໍ່ມີເບ້ຍບໍ່? ໝາກແຕງກະ ປູກໝາກຖົ່ວກັບໝາກແຕງ ພໍໄດ້ຂາຍຊ່ວງສົງການ ສົງການເດືອນ 5 ເດືອນ 6. ໝາກຖົ່ວກໍຊິປູກເອົາໄວ້ໃນນີ້ແຫຼະ ເຂົາເຮັດອັນນີ້ນີ້ ຊິປູກອອກນະຫັ້ນ. ຖ້າວ່າອ້ອມຮົ້ວແລ້ວຊິເຮັດ. ໂດຍ. ອໍ ຊິປູກ ຢ່າງກໍ ເພາະເຈົ້າບໍ່ມີໄຮ່ບໍ່ມີນາເດ້ ເຈົ້າຕ້ອງເຮັດສວນເປັນຫຼັກ. ຢ່າງກໍບໍ່ທັນຮອດປີໃໝ່ເນາະ. ສົງການ ສົງການກໍຍັງຈັກເດືອນ ຍັງ 2 ເດືອນ. ກໍສົງການນັ້ນແຫຼະ ບໍ່ທັນຊ້ຳ. ກໍຂາຍຫຼັງສົງການ. ປູກຫຼາຍໆນີ້ໄດ້ຂາຍໂລດ ນັ້ນແຫຼະ. ເປັນໄດ້ໄກ່ບໍ່ ຈັກແມ່ລະແມ່ນ້ອມ? 10 ໂຕ. ໂຕໜຶ່ງບໍ່? ແມ່ໜຶ່ງ 10 ໂຕ. ໂດຍ. ໂຕໜຶ່ງຫັ້ນ 10 ໂຕ. ອັນນີ້ໃຫຍ່ເດ້ເນາະ. ໂດຍ. ລ້ຽງໄກ່ນີ້ງ່າຍກວ່າລ້ຽງເປັດລ້ຽງໝູເດ້ແມ່ນ້ອງ. ໂດຍ ໂດຍ. ໄປບອກແຫຼະຊ່າງນະ ມາໃສ່ສັງກະສີໃຫ້ນະ. ບອກແລ້ວ. ໃຫ້ເພິ່ນມາໃສ່ໃຫ້ເດີ. ໂດຍ. ເພາະວ່ານະໃຊ້ຫ້ອງນ້ຳຫັ້ນ ແຕ່ວ່າຂ້ອຍໄດ້ຢາກເຮັດ ເປັນແນວໃດ? ບ່າວພອນວ່າ ຂ້ອຍກໍຢາກແລ້ວເດ້ ເພາະວ່າເຂົາເອົາຢອດ ໂອ້ ຢ່າແຫຼະ ຢ່າແຫຼະ ເຂົາເອົາຢອດ. ຂ້ອຍກໍ ບໍ່ເຫັນລາວກໍຄືວ່າໄປເຮັດເຮືອນຫັ້ນ ລາວກໍຍັງມີງານອື່ນຢູ່ເນາະ. ໂດຍ. ຖ້າວ່າລາວຊິແລ່ນຫັ້ນແລ່ນນີ້ກໍ ງານເຂົາບໍ່ແລ້ວ ເຂົາກໍຊິວ່າລາວແຫຼະ. ໂດຍ. ຄັນລາວບໍ່ມີງານ ຊິໃຫ້ລາວເຮັດຢູ່ ລາວຍັງມີງານຢູ່ພຸ້ນ. ໂດຍ. ມີແຕ່ວ່າຊິໃຫ້ອັນຄົນຫັ້ນແຫຼະທາສີ ອີກຊ່າງຄົນໜຶ່ງຫັ້ນເດ້ ລາວວ່າງ. ໂດຍ. ຊິບອກລາວທາສີ. ບໍ່ລະ ບອກແລ້ວ ເພາະວ່າອັນນີ້ກໍທາສີຫັ້ນ ຂ້ອຍເຮັດໃຫ້ ເຂົາວ່າ. ທາກໍບໍ່ຫຼາຍດອກ ຊ່າງຫັ້ນແຫຼະເວົ້າ. ຂ້ອຍຊິໄປເຮັດໃຫ້. ອັນນີ້ເຂົາວ່າຊິຂຸດນ້ຳ ເຈົ້າຫັ້ນບໍ່ໄດ້ຂຸດ ໄປເອົາຄົນອື່ນ. ຂ້ອຍຫົວ. ເຂົາວ່າເປັນຫຍັງ ບໍ່ແມ່ນຂ້ອຍ ຂ້ອຍກໍໄປ ຂ້ອຍບໍ່ໄດ້ຢູ່. ເອົາອາຢອດ ເຮັດແນວໃດ ເຂົາວ່າໄປເອົາອາຢອດ ອາຢອດກໍເຮັດຄືເຈົ້າຫັ້ນແຫຼະ ອາຢອດກໍຍັງງາມ ບໍ່ແພ້ຂ້ອຍ ບໍ່ແພ້ເຈົ້າ ວ່າຂ້ອຍບໍ່ຮູ້. ເຂົາວ່າຕາມນັ້ນ ຢ່າແຫຼະ ເຂົາເຮັດອັນນັ້ນ ເຂົາເອົາອາຢອດແລ້ວກໍຢ່າ ຢ່າແຫຼະ. ກໍຄືເອົາຊ່າງອັນຜູ້ທີ່ມາເຮັດຫ້ອງນ້ຳນ້ອງລິນດາກັນຍາຫັ້ນລະ. ໂດຍ. ເຮັດຊ່າງອັນນີ້ບໍ່ແມ່ນບໍ່ ມັນເອົາຫຼັກ ເຮັດຈຸອັນນີ້ ຄັນຈຸອັນນີ້ບໍ່ໄດ້ເອົາຫຼັກເດ້ ເທເລີຍ ກໍ່ດິນບລັອກເລີຍ ບໍ່ໄດ້ໃສ່ເສົາ. ໂດຍ. ມັນບໍ່ຢາກແໜ້ນ ຂ້ອຍວ່າ ໃສ່ເສົາແລ້ວມັນຈະແໜ້ນກວ່າຫ້ອງນ້ຳນະ. ເອົ້າ ເພາະວ່າຈຸຊ່າງອັນນີ້ວ່າ ມັນບໍ່ຢາກໝັ້ນປານໃດເດ້ ຄັນເອົາຫຼັກຫັ້ນ. ຮະ? ຢ່າໄປເອົາຫຼັກ ເຂົາເຮັດຫັ້ນວ່າຢາກໝັ້ນໂຕນີ້. ຫຼັກຫາບໍ່ໝັ້ນ. ໝາຍເຖິງມີເສົາບໍ່? ຕອບບໍ່ແຫຼະ ອັນນີ້ບໍ່ໝັ້ນ ເຂົາວ່າ. ຫຼັກຮົ້ວນີ້ບໍ່? ອັນນີ້ຫ້ອງນ້ຳ ອໍ ທີ່ກໍ່ຫ້ອງນ້ຳຫັ້ນ ເຂົາວ່າຢ່າເອົາ ຂ້ອຍເບິ່ງແລ້ວອັນນັ້ນ ເຖິງແມ່ດິນລາຫັ້ນ ມັນຊິອອກ. ມັນເປັນ ຈຸຊ່າງຈຸອັນນີ້ວ່າຊິອອກ ແນວໃດເຂົາເຮັດຫ້ອງນ້ຳແບບນີ້. ບໍ່ໄດ້ອອກແລ້ວ ດິນບລັອກມັນກໍແໜ້ນເທົ່ານັ້ນແຫຼະ. ເພາະວ່າດິນບລັອກກໍບໍ່ໄດ້ອອກນະ. ດິນບລັອກກໍຖືວ່າດີສຸດແຫຼະແມ່ນ້ອງ. ມັນບໍ່ອອກ. ເປັນໄດ້ເຮືອນ ດິນບລັອກ ອັນນັ້ນ ເຮືອນນ້ອງລິນດາ ບໍ່ເປັນຫຍັງດອກ. ງາມບໍ່? ງາມ ເຮືອນລິນດາກັນຍາຫັ້ນ. ລະຫວ່າງເຮືອນເຈົ້າກັບເຮືອນລິນດາ ໃຜງາມກວ່າ? ງາມເຮືອນລິນດາ. ຮະ? ງາມເຮືອນມາລິນດາກັນຍາ. ປ່ຽນກັນບໍ່ຊະ ຖ້າປ່ຽນໄດ້ ເອົາເຮືອນເຈົ້າໄປປ່ຽນເອົາໄປ. ບໍ່ຢາກຢູ່ດິນເຂົາລະ. ສົມມຸດວ່າຍ້າຍມາໄດ້ນີ້ປ່ຽນບໍ່? ບໍ່ປ່ຽນແລ້ວເນາະ. ບໍ່ປ່ຽນແລ້ວ ຂ້ອຍກໍດີໃຈຫຼາຍໆແລ້ວ. ເຮືອນເຈົ້າໃຫຍ່ກວ່າຫຼາຍເທົ່າ ຍັງຊິໄປປ່ຽນຫຍັງກໍໂຍ. ໂດຍ ບໍ່ຢາກປ່ຽນແລ້ວ. ເຮືອນເຈົ້າລະໃຫຍ່ກວ່າ. ໂດຍ ໂດຍ. ແນມເຫັນກັນເນາະບັດນີ້ເນາະ. ໂດຍ. ແຕ່ກ່ອນບັງປ່າລະເມາະເດ້ພີ່ນ້ອງ. ໂດຍ. ອັນນີ້ເຮືອນນ້ອງລິນດາ ຊິຊູມໃຫ້ FC ເບິ່ງ ອັນນີ້ ເບິດເດືອນນີ້ແມ່ນ້ອງເອີຍຂຶ້ນ ເຈົ້າກໍໄປຮ່ວມງານນຳເດີ. ໂດຍ. ເດ້ ເບິດເດືອນນີ້ ຍັງອີກ 6-7 ມື້ເນາະພີ່ນ້ອງ. ງາມຄືກັນ ເຮືອນເຈົ້າກໍໄດ້. ໂດຍ. ເຮືອນເຈົ້າແຫຼະງາມສຸດລະ. ງາມໆ. ເທິງໃຫຍ່ເທິງຫຍັງ. ໂອ້ຍ ເຂົາລົງໃຫ້ ສົ່ງໃຫ້ຜູ້ນັ້ນຜູ້ນີ້ ໂອ້ຍ ເຂົາວ່າຜະລຶກງາມຫຼາຍ. ດີໃຈນຳເດີ ດີໃຈນຳເດີ. ແມ່ນວ່າເຮືອນຫຼັງເຮືອນເຈົ້າຫັ້ນບັກໃຫຍ່ ປາໂທ້ ແມ່ນວ່າຂ້ອຍກໍດີໃຈແຫຼະ ດີມົກດີໃຈ. ດີໃຈຫຼາຍໆ. ຂອບບຸນຂອບຄຸນຜູ້ໃຫຍ່ ເຖິງຜູ້ໃຫຍ່ໃຈດີ ຖືວ່າດີໃຈຫຼາຍໆເດີ ໃຫ້ເຈົ້າຢູ່ດີມີແຮງ ຢ່າເຈັບຢ່າໄຂ້ ຢ່າຂອງໄຂ້ຢ່າໃຫ້ມີເດີ. ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າເດີ ສາທຸ ຜູ້ໃຫຍ່ໃຈດີຄູ່ຄົນເດີ ໃຫ້ເຈົ້າຢູ່ດີມີແຮງ ສາທຸ. ດີໃຈນຳຫຼາຍໆ ໄດ້ສອງຫຼັງຜູ້ເຮືອນກໍໄດ້. ໂດຍ. ເຮືອນໂຕນັ້ນກໍພໍຢູ່ແຫຼະເນາະ. ເອີ ເຮືອນໂຕນັ້ນ ປັບປ່ຽນໃໝ່ເບິດ ໃສ່ຕົງໄມ້ແປ້ນ ໃສ່ເສັ້ນຝາ ໂດຍ ມຸງສັງກະສີ. ເຮືອນໂຕນັ້ນກໍພໍຢູ່ ແຕ່ກີ້ ໂອ້ ຄັນໄດ້ຊ່ຳນີ້ກໍ ໂອ້ ພໍຢູ່ ເຮືອນ ເອີ. ແມ່ນບໍ່? ແມ່ນ. ຕອນເຈົ້າອັນນັ້ນ ເຈົ້າບໍ່ເຫັນບໍ່? ຕອນຂ້ອຍຢູ່ນຳແມ່ຂ້ອຍກໍ ຂ້ອຍເອົາໄພບັດເຮັດຕູບເອົາ ກໍຂ້ອຍຢູ່ຜູ້ດຽວຫັ້ນ. ອໍ ແຕ່ຕອນຂ້ອຍບໍ່ໄດ້ເອົາຜົວນະ ແຕ່ຕອນນັ້ນຫັ້ນແຫຼະ ມີຄົນມາເອົາ ມາຖາມ. ແຕ່ວ່າເຮືອນແມ່ນ້ອມນີ້ຄົບແລ້ວບັດນີ້ ຍັງຂາດແຕ່ອັນໜຶ່ງເນາະພີ່ນ້ອງ ມີແຕ່ວ່າໃຫ້ທາງນ້ອງໄກ່ທອງ ເອີຍ ນ້ອງປຸ້ຍ ນ້ອງນາງໄປຫາເງິນ. ໂດຍ. ຫາເງິນແລ້ວເອົາໄຟຟ້າເດີບັດນີ້ເດີ ເອີ ສຳຄັນສຸດໄຟຟ້າ. ໂດຍ. ເຊິ່ງໄຟຟ້າກໍຕໍ່ຈາກໝໍ້ແບ່ງໂຮງສີນີ້ແຫຼະ ເພິ່ນວ່າເສຍຄ່າທຳນຽມໃຫ້ເພິ່ນ ຄ່າຫຼັກເພິ່ນນະ 6000 ເພິ່ນວ່າ ມື້ນັ້ນບ່າວພອນໄປຖາມ. ໂດຍ. ແລ້ວກໍຕໍ່ເຂົ້າມາ ໃຫ້ນ້ອງປຸ້ຍນ້ອງນາງໄປຫາສອງຄົນ ກໍໄດ້ແຫຼະໄຟຟ້າບັດນີ້. ໂດຍ. ໄຟຟ້າລະ 10 ກວ່າລ້ານພີ່ນ້ອງເອີຍ ແພງໄຟຟ້າລາວ ແຕ່ຄ່າໄຟນະຖືກ ໂອເຄຢູ່. ຄັນໄດ້ໄຟຟ້ານະຄືຄົບແລ້ວແມ່ນ້ອມບັດນີ້. ໂດຍ. ເອີ ໃສ່ດຸງໃສ່ໄດສະບາຍ ໂດຍ ຫົດຜັກຫົດຫຍ້າ ສະບາຍ. ເອີ ອັນນີ້ມືດຕື້ໆເນາະ. ໂດຍ ໂດຍ ເອີ ຕື້ໆ. ຢາກສາກແບັດກໍຕ້ອງໄປຫາສາກຢູ່ເຮືອນຄົນອື່ນ. ໂດຍ ມີແຕ່ຫາໃນຢາຕຸ້ຍຫັ້ນແຫຼະ. ໄປສາກນະ ຂາດແຕ່ໄຟຟ້າ ໃຫ້ທາງນ້ອງເພິ່ນຫາເງິນມາເຂົ້າ ນ້ອງກໍໃຫຍ່ໝົດແລ້ວເນາະ. ໂດຍ ໂດຍ. ຫາເງິນກໍໄດ້ຢູ່ດອກ ສອງຄົນໄປຫາ ຖ້າວ່ານ້ອງບໍ່ທັນມີຄອບຄົວກໍ ເຈົ້າກໍບອກເພິ່ນຢູ່ບໍ່ ບໍ່ໃຫ້ສ້າງຄອບຄົວຕັ້ງແຕ່ນ້ອຍ ໆ? ບໍ່ນະ. ຫຶ? ບໍ່ຢາກບອກນະ ຂ້ອຍບໍ່ຢາກໃຫ້ເອົາ. ຄົນຍັງນ້ອຍ ລູກ ແມ່ນ ອາຍຸຈັກ 20 21 22 25 ປີຈັ່ງເອົາ. ໂດຍ ໂດຍ. ຫາເງິນໃຫ້ພໍ່ແມ່ກ່ອນ. ໂດຍ ບອກ ອັນນີ້ບໍ່ໄດ້ກິນແຮງຊ້ຳ ໃຫຍ່ ໃຫຍ່ຫັ້ນຊິເອົາຜົວ ໂອ້ຍ ແລ້ວແລ້ວເນາະ ເອົາບໍ່ໄດ້. ຢ່າ ຂ້ອຍບໍ່ໄດ້ກິນແຮງຊ້ຳ. ຫາເງິນແລ້ວກະໄປສອງຄົນນີ້ ໂອ້ ໄດ້ ໄດ້ຫາເງິນ. ໂດຍ. ຖ້າໄປຫາຢູ່ຝັ່ງນັ້ນກໍແຮ່ງຊິໄດ້ຫຼາຍ. ໂອ້ ໄດ້ຫຼາຍ ຄັນໄປຫາ ເຂົ້າໄຟຟ້າ ແລ້ວກໍຫາເງິນຊື້ນາເນາະ. ໂດຍ. ຖ້າວ່າຫາເງິນໄດ້ສອງຄົນໄປຫາ. ໂດຍ ໂດຍ. ສົມມຸດນ້ອງພອນໃຫຍ່ກໍໃຫ້ນ້ອງພອນໄປຫາອີກສາມຄົນ ບັດນີ້ນ້ອງໄກ່ທອງອີກສີ່ຄົນ ໂອ້ ໄດ້ຮອດນາທົ່ງໜຶ່ງ ໄດ້ຮອດລົດໄຖລົດຈັກພຸ້ນແຫຼະບັດນີ້ ຖ້າວ່າເພິ່ນເປັນໃຈເນາະ. ໂດຍ. ຢ້ານແຕ່ໄປເອົາຜົວຕັ້ງແຕ່ນ້ອຍນີ້ແລ້ວແຫຼະພີ່ນ້ອງເອີຍ. ແລ້ວແຫຼະ ເພາະວ່າເຂດແຖວນີ້ ຜົວແຕ່ນ້ອຍຫັ້ນແລ້ວໄປ. ຂອງເຂດຂ້ອຍຫັ້ນມີແຕ່ຄົນເອົາຜົວ ແຕ່ນ້ອຍເນາະ ແຕ່ນ້ອຍ. ເຂດບ້ານເຈົ້ານະແມ່ນຢູ່ ຈາກທີ່ສັງເກດ ພໍດີວ່າຊິເອົາຜົວຫັ້ນ ຈັກຊິເປັນເຮືອນເປັນຊານຈັກບໍ່ ກໍເອົາ ຕາມພາສາໄວລຸ້ນ ເອົາດ້ວຍຄວາມມັກຮັກ. ຄົນນ້ອຍນະຊິເອົາ ບໍ່ໄດ້ຄິດເຖິງເລື່ອງອັນອະນາຄົດ ເລື່ອງການສ້າງສາເນາະ. ໂດຍ. ຍັງບໍ່ທັນໄດ້ຈັກຄວາມເດ້ ອາຍຸ 14 15 16 17 18 ນີ້ແມ່ນ້ອງເອີຍ. ໂດຍ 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 ແມ່ນ ຕ້ອງລະດັບ 25 ໂດຍ ແມ່ນແຫຼະ 23 24 25 ນີ້ຄິດໄດ້ຢູ່. ໂດຍ ແມ່ນ ຖ້າທີ່ດີຫັ້ນ 30 ແຮ່ງຄິດໄດ້ ຖ້າອາຍຸເຖິງ ໂດຍ ໂດຍ 30 ນະ. ຂ້ອຍຫັ້ນແຕ່ກີ້ຫັ້ນ ແຕ່ຊ່ຳລູກຂ້ອຍນີ້ ຊ່ຳເອົາປຸ້ຍນີ້ແຫຼະ ຂ້ອຍເອົາຜົວ. ເຈົ້າໄດ໋. ໂດຍ. ຫັ້ນນາ ຂ້ອຍເອົາຜົວແຕ່ນ້ອຍໄດ໋ຂ້ອຍຫັ້ນ. ສະແດງວ່າມີກຳມະພັນແຫຼະຊະ. ຂ້ອຍບໍ່ໄດ້ຮູ້ຫຍັງ. ຫັ້ນເດ ຮອດຢູ່ເຮືອນຜົວຫັ້ນ ບໍ່ຮູ້ຫຍັງເລີຍ ເພາະວ່າຢາກເຮັດອັນນັ້ນເຮັດອັນນີ້ ຂ້ອຍບໍ່ຮູ້. ຂ້ອຍເບິ່ງແລ້ວເຮັດຫະ ແລ້ວຊິເວົ້າແບບນີ້ແບບນັ້ນກະຂ້ອຍຢູ່ເສີຍໆ. ບໍ່ຍິນຊ້ຳ ບໍ່ຮູ້ຈັກຊ້ຳ ບໍ່ຮູ້ຈັກ ເພາະວ່າເຈົ້າວ່າ ອັນນັ້ນ ເຖິງແມ່ເຖິງພໍ່ຫັ້ນຊິເວົ້າລູກໃພ້ແບບນີ້ແບບນັ້ນ ບໍ່ຮູ້ຈັກຊ້ຳ. ແບບວ່າພໍ່ໃຫຍ່ຊ່ຳນີ້ ບໍ່ຕ້ອງຢ້ານຜູ້ໃດເລີຍ. ເອີ ແມ່ນ ເຮົາຮູ້ຈັກຄວາມຄື ຮູ້ຈັກຄວາມ ບໍ່ຢ້ານໃດ໋. ຂ້ອຍຟັງລາວ ລາວເວົ້າແບບນີ້ແບບນັ້ນກໍຂ້ອຍຟັງໃດ໋. ຂ້ອຍຮູ້ຈັກໝົດ. ລາວວ່າບາງເທື່ອລາວເວົ້າພື້ນຜູ້ນັ້ນຜູ້ນີ້ ຕຶກໃນໃຈຂ້ອຍ ຂ້ອຍກໍ ຂ້ອຍເມືອຍັງດີກວ່າ. ບໍ່ແມ່ນຊິໄປຢູ່ຕະຫຼອງນຳເຂົາ ໄປແລ້ວເດ້. ຂ້ອຍມັກຄົນຂີ້ຮ້າຍ ຂ້ອຍຫັ້ນມັກຮ້າຍ ຫັ້ນລາວເວົ້າໃສ່ບໍ່ຖືກຫູ ຢາກຮ້າຍໂລດ. ເຈົ້າຫະ? ໂດຍ. ແມ່ຍ່າເວົ້າໃຫ້ບໍ່? ບໍ່ ຜູ້ໃດເດ ຄັນເວົ້າພື້ນຫັ້ນ ເວົ້າ ບໍ່ແມ່ນບໍ່ໄດ້ບໍ່ເວົ້າ ເວົ້າພື້ນບາງເທື່ອເວົ້າຜູ້ນັ້ນຜູ້ນີ້ ຂ້ອຍບໍ່ມັກແບບນັ້ນ. ມັນບໍ່ຖືກຫູຂ້ອຍນີ້ ຂ້ອຍບໍ່ຢູ່. ຄົນເວົ້າພື້ນໝູ່ຫັ້ນບໍ່? ໂດຍ. ຢ້ານວ່າຄົນເວົ້າພື້ນໝູ່ຄູ່ຫັ້ນ ຂ້ອຍບໍ່ຢາກຖືກຕ້ອງນະ. ຂ້ອຍບໍ່ຖືກຕ້ອງ ບໍ່ມັກ ແຕ່ວ່າຂ້ອຍຫັ້ນທຸກຍາກ ເວລາມັນບໍ່ເປັນ ເວລາມັນເປັນຫັ້ນຍາກ ນັ້ນເດ້. ເອົາ ໂອເຄນະພີ່ນ້ອງ ທາງແມ່ນ້ອມເພິ່ນກະເລົ່າບັນຍາຍ ເລົ່າບັນຍາຍເລື່ອງທົ່ວໆໄປ ເວົ້າພື້ນນະ. ບາງທ່ານເພິ່ນກະເບິ່ງຄລິບໃນຂະນະນີ້ອາດຈະເຂົ້າໃຈແດ່ ບາງທ່ານເພິ່ນກະອາດຈະບໍ່ເຂົ້າໃຈແດ່ເນາະ. ໂດຍ. ເພິ່ນກະອາດຈະເວົ້າຊ້າ ເວົ້າເຕື້ອຍໆເນາະ ເພາະວ່າເພິ່ນກະເປັນຄົນລັກສະນະແບບນີ້ເນາະ. ໂດຍ ໂດຍ. ເອົາລະແມ່ນ້ອມ ສຳລັບຄລິບນີ້ບ່າວພອນກະບໍ່ມີຫຍັງຫຼາຍດອກ ກະຄືມາ ໂດຍ ອັບດົງອັບເດດອຸປະກອນຫ້ອງນ້ຳນັ້ນແຫຼະ. ໂດຍ ໂດຍ. ອັບດົງອັບເດດອຸປະກອນຫ້ອງນ້ຳ ແຕ່ວ່າຍັງບໍ່ທັນໄດ້ຈ່າຍເງິນເພິ່ນເນາະພີ່ນ້ອງ ກະຄືເພິ່ນມາສົ່ງກ່ອນອັນນີ້ແລ້ວ ມີແຕ່ວ່າຊິຈ່າຍຕອນເພິ່ນມາສົ່ງເສົາກັບທໍ່ ໂດຍ ແລ້ວກະຊິຈ່າຍລວມກັນເລີຍເນາະ. ຄ່າສ້າງໄດ້ຮູ້ລາຄາແລ້ວພີ່ນ້ອງ 6 ລ້ານກີບເນາະ. 6 ລ້ານກີບກະເປັນເງິນບາດກະ ໂອ້ ຄ່ອນຂ້າງຈະຫຼາຍເຕີບຢູ່ເນາະພີ່ນ້ອງ. 6,000 ອັນຫຍັງເກາະ 1 ບາດເທົ່າກັບ 665 66 67 ກີບ ຫຍັງປະມານນີ້ ຢູ່ຕາມເຣດນີ້ ແລ້ວແຕ່ບາງມື້ບາງວັນຂຶ້ນລົງເນາະ. ເອົາລະແມ່ນ້ອມ ໄປກ່ອນເດີ ສະບາຍດີ. ໂດຍ ສະບາຍດີ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍເປັນຄລິບມາອັບດົງອັບເດດທາງຄອບຄົວນ້ອງໄກ່ທອງເນາະພີ່ນ້ອງ ກໍຄືເລື່ອງຫ້ອງນົງຫ້ອງນ້ຳຫັ້ນແຫຼະເນາະ. ເຊິ່ງມື້ອື່ນມື້ຮືນີ້ແຫຼະ ທາງຊ່າງເພິ່ນຊິເລີ່ມລົງມືເຮັດເນາະພີ່ນ້ອງ ເຊິ່ງອຸປະກອນກໍຍັງບໍ່ທັນໄດ້ມາຄົບປານໃດ ຍັງແຕ່ເສົາກັບທໍ່ເກັບຂີ້ຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກເຮັດຫ້ອງນ້ຳເສັດ ຫຼືວ່າທາສີເປັນບາງສ່ວນເສັດ ກໍຖືວ່າຈົບພາລະກິດນະພີ່ນ້ອງ. ບ່າວພອນກໍຈົບພາລະກິດຫັ້ນແຫຼະ ທາງຜູ້ໃຫຍ່ເພິ່ນມອບໝາຍມາເນາະ. ບ່າວພອນກໍຊິໄດ້ໄປເຂດໃໝ່ນະພີ່ນ້ອງ. ເສັດພາລະກິດແຖວນີ້ ບ່າວພອນກໍຊິໄດ້ຂັບເຢື້ອນໄປອີກໝູ່ບ້ານໜຶ່ງນະພີ່ນ້ອງ ກໍຄືຫ່າງຈາກນີ້ໄປປະມານ 3 ຫາ 4 ກິໂລເນາະພີ່ນ້ອງ. ຍາມນີ້ທ່ຽວໄດ້ແດ່ນະພີ່ນ້ອງ ຖ້າແມ່ນຍາມຝົນນີ້ບ່າວພອນແຂະເລີຍເນາະ. ກໍຄືຍາມແລ້ງນີ້ ທັງທີມງານເຮົາເນາະ ທີມງານເຮົາກໍມີສາມຄົນປັດຈຸບັນນີ້ເນາະພີ່ນ້ອງ ມີບ່າວພອນ ບ່າວຫຼ້າ ບ່າວນ້ອຍເນາະ. ແຕ່ກ່ອນກໍມີບ່າວສັນຍາ ແລ້ວກໍບ່າວຫຼ້ານ້ອຍ ເພິ່ນກໍອີກສອງທ່ານເພິ່ນກໍໄປເຮັດຄລິບເດີນປ່າເນາະ. ສະຫຼຸບແລ້ວຍັງເຫຼືອສາມທ່ານ ສາມຄົນເນາະພີ່ນ້ອງເນາະ. ກໍຊິໄດ້ຂະຫຍັບຂະເຢື້ອນໄປແຖວນີ້ແຫຼະ ເຂດແຖວນີ້ຍາມແລ້ງເນາະ. ຖ້າເປັນຍາມຝົນກໍອາດຈະປ່ຽນທິດທາງອີກເດ້ພີ່ນ້ອງເອີຍ ກໍຊິໄດ້ໄປທາງທີ່ມັນທາງສະດວກແດ່ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນ FC ທຸກໆທ່ານເນາະ ທີ່ເປັນກຳລັງໃຈໃຫ້ທາງຊ່ອງບ່າວພອນເນາະ ແລ້ວກໍຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ໃຫ້ບ່າວພອນເປັນສະພານບຸນໃນການຊ່ວຍເຫຼືອຜູ້ຄົນທົ່ວໆໄປເນາະ ຜູ້ຄົນທຸກຍາກຫັ້ນແຫຼະເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ໄປກ່ອນເດີ ສະບາຍດີ.